ແລ້ວກະເສລີບີແຕກ ມີແຕ່ໂສເພນີ ມີແຕ່ການຄໍຣັບຊັນ ມີແຕ່ອະຍຸຕິທຳ ໄຫໃຫຍ່ນ້ອຍ ໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມ ເຂົາເວົ້າ. ຄົນກໍເລີຍເຊື່ອ. ຄັນປ່ອຍເຂົາເວົ້າເທົ່າໃດ ຄົນແຮ່ງເຊື່ອ. ມັນໂຫນກະແສ ແມ່ນແລ້ວ ມັນອອກໂຫນກະແສ ຖືກຕ້ອງຕາຕາລາ. ໂອ້ ມື້ນີ້ເຈົ້າເວົ້າຖືກເນາະ. ຢາກໂຫນກະແສ ແຕ່ໂຫນກະແສຂ້າພະເຈົ້າບໍ່ໄດ້ ຕີນຂ້າພະເຈົ້າຟາດປຶບ ຫຼຸດໄປເລີຍພີ່ນ້ອງ ຫຼຸດໄປເລີຍ. ຕີນຍັດເຂົ້າໄປແລ້ວຫຼຸດໄປເລີຍ ໂຫນບໍ່ໄດ້ ໂຫນຂ້າພະເຈົ້າເນາະ. ບັກລີຕົກໄປເລີຍ ອອກສອບເລີຍພີ່ນ້ອງ. ເອົາ ພີ່ນ້ອງແວນຄູເວີ ພີ່ນ້ອງໂຄລອມເບຍບຣິຕານິກນະ ພີ່ນ້ອງແຄນກາຣີ ພີ່ນ້ອງວິນິເປັກ ພີ່ນ້ອງໂຕຣອນໂຕ ແຈ້ງມາພີ່ນ້ອງ. ບັກນີ້ນະ ບັກລີລັກເມຍເຂົານີ້ນະ ມັນເປັນແນວໃດ ອາການຂອງມັນ? ຂ້າພະເຈົ້າປັກຫຼັກປັກຖານຢູ່ນີ້ ຄົນທຳມະດາຊິມາໃສ່ຮ້າຍປ້າຍສີຂ້າພະເຈົ້າຢູ່ນີ້ນະ ຖ້າເກີນໄປ ຂ້າພະເຈົ້າກໍເອົາຂຶ້ນສານ. ຖ້າເກີນໄປ ຂົ່ມຂູ່ເລື່ອງຄວາມປອດໄພ ຂ້າພະເຈົ້າກໍເອົາຕຳຫຼວດເຈົ້າໜ້າທີ່ເຊເຟເດຣານ ພີ່ນ້ອງ. ມີຄັ້ງໜຶ່ງ ຂ້າພະເຈົ້າຊິເວົ້າສູ່ຟັງ ເບິດຈາກບັກລີໄປແລ້ວບາດນີ້. ມີຄັ້ງໜຶ່ງ ຂ້າພະເຈົ້າອັນເຊີນລາຊະວົງມາປີ 1996 ທາງລັດຖະບານເຂົາຖາມວ່າ ທ່ານສຸນທະລາ ທ່ານກັງວົນຫຍັງ? ກັງວົນພວກລູກນ້ອງຄອມມິວນິດຢູ່ໃນການາດານີ້ ມັນມີຫຼາຍ ໃນເກເບັກນີ້ນະ ມັນມີເຮັດວຽກໃຫ້ພວກລາວແດງຫຼາຍຢູ່ນີ້ ກັງວົນຄວາມປອດໄພ. ເຈົ້າໜ້າທີ່ການາດາສົ່ງໜ່ວຍຄວາມປອດໄພໃຫ້ຂ້າພະເຈົ້າ ຕິດຕາມເບິ່ງແຍງ ຮັບຕ້ອນເທິງຄັນເດີນຍົນ ມີຫ້ອງ VIP ໃຫ້. ຖາມວ່າມີຜູ້ໃດເຮັດແບບນັ້ນ? ມີຜູ້ໃດເຮັດໄດ້ແບບນັ້ນ? ຂ້າພະເຈົ້າຈຶ່ງໄດ້ໃບຄຸນງາມຄວາມດີ ຄືຂ້າພະເຈົ້າໃຫ້ເບິ່ງມື້ກີ້ນີ້ແຫຼະ. ຄັ້ງທີໜຶ່ງ ເອົາຄົນເປັນພັນມາຮັບຕ້ອນ. ເຫັນບໍ່? ພວກຂັດຂວາງນັ້ນເຂົາບອກວ່າເອົາມາເຮັດຫຍັງ? ເຂົາໂຈມຕີ ເຂົາໃສ່ຮ້າຍ. ເຂົາໂຈມຕີ ເຂົາໃສ່ຮ້າຍປ້າຍສີ ທຸກສິ່ງທຸກຢ່າງ. ນີ້ແຫຼະພີ່ນ້ອງ. ແຕ່ວ່າສຸດທ້າຍ ໃນເມື່ອຂ້າພະເຈົ້າເອົາມາຮອດແລ້ວ ພວກທີ່ຕໍ່ຕ້ານ ພວກທີ່ຂັດຂວາງນັ້ນ ແລ່ນໄປຮອດສະໜາມບິນ ເອົາດອກໄມ້ ເອົາພວງດອກໄມ້ບັກໃຫຍ່ ຜູ້ໃດກະໂຈມໄປຮອດພຸ້ນ ຄະນະນັ້ນຄະນະນີ້ ໄປເອົາໜ້າເອົາຕາ ໄປຮັບຕ້ອນກ່ອນຂ້າພະເຈົ້າອີກ. ຂ້າພະເຈົ້າມາບໍ່ທັນຮອດພີ່ນ້ອງ ພຸ້ນຍັງເຂົ້າໄປຮັບເພິ່ນຢູ່ປະຕູຍົນພຸ້ນ. ເຈົ້າໜ້າທີ່ລັດຖະບານການາດາພາຂ້າພະເຈົ້າໄປຮັບໄປຢູ່ປະຕູຍົນ. ຄົນໂດຍສານມານຳກັນ ຄະນະລາຊະວົງມາ 10 ທ່ານ. ເຂົາໃຫ້ຄະນະລາຊະວົງລົງໝົດກ່ອນໃດ໋ພີ່ນ້ອງ, ລົງຈາກຍົນຫັ້ນໃດ໋. ເຈົ້າໜ້າທີ່ເຂົາເຂົ້າໄປຍົນພຸ້ນໃດ໋, ເຂົາຕິດຕໍ່ເຂົ້າໄປຍົນວ່າຢ່າຟ້າວໃຫ້ຄົນອື່ນລົງ, ໃຫ້ລາຊະວົງລາວລົງກ່ອນ. ອອກຈາກເຄື່ອງບິນມາແລ້ວ ເຈົ້າໜ້າທີ່ໄປຮັບເຖິງຕີນປະຕູ ເຖິງປະຕູເຄື່ອງບິນພີ່ນ້ອງ ສອງຄົນ. ທ່ານຢິນໂບ ມາຈາກລັດຖະບານກາງ, ອີກທ່ານໜຶ່ງ ຂ້າພະເຈົ້າຈະບໍ່ເວົ້າຊື່ ມາຈາກລັດຖະບານແຂວງເກເບັກ ພາຂ້າພະເຈົ້າໄປຮັບ. ນີ້ ອັນນີ້ແຫຼະພີ່ນ້ອງ, ໃນເມື່ອມາຮອດແລ້ວນະ ເຂົາເອົາໄປພັກຢູ່ຫ້ອງ VIP. ເຈົ້າມາເດີ່ນສະໜາມບິນ ມັນເປັນຂອງລັດຂອງຫຼວງເດ້ພີ່ນ້ອງ. ເຂົາມີຫ້ອງ VIP ໃຫ້ 2-3 ຊົ່ວໂມງຢູ່ນັ້ນ ຮັບແຕ້ນຮັບຕ້ອນຄົນ ອະທິບາຍຖາມສຸກທຸກສຸກດິບ ໂອ້ລົມກັນເລັກນ້ອຍ ກິນນ້ຳຮ້ອນນ້ຳຊາລຽບຮ້ອຍ, ກາຟອກກາເຟເຂົາມີໃຫ້ລຽບຮ້ອຍພີ່ນ້ອງ, ລັດຖະບານມີໃຫ້. ເຂົາມີກາເຟໃຫ້ພຸ້ນນະພີ່ນ້ອງ. ລົດຂ້າພະເຈົ້າກໍຈອດໄວ້ຕໍ່ໜ້າສະໜາມບິນໂລດ, ເຂົາເປັນຜູ້ຈັດການໃຫ້, ຕຳຫຼວດເຟເດໂຣເຂົາຈັດການໃຫ້ ເອົາໄປຈອດໄວ້ໃຫ້, ເຂົາຍາມໃຫ້ພ້ອມ. ຄວາມປອດໄພຄຸ້ມກັນຂະໜາດນັ້ນ. ທູດການາດາຢູ່ຝຣັ່ງເສດ ຕິດຕໍ່ຫາລັດຖະບານການາດາໃຫ້ດີ ໃຫ້ດູແລ. ນີ້ ອັນນີ້ແຫຼະ ຂ້າພະເຈົ້າບອກທູດການາດາຢູ່ຝຣັ່ງເສດ ຂ້າພະເຈົ້າຕ້ອງການແບບນີ້. ຊຸດທີສອງມາປະຊຸມ ຂ້າພະເຈົ້າກໍເວົ້າເໝືອນເດີມ. ຕ້ອງການຫຍັງ ເຂົາຖາມ. ຕ້ອງການຄວາມປອດໄພ 1 ອາທິດ. ເຂົາໃຫ້ເຈົ້າໜ້າທີ່ຕຳຫຼວດ ຕິດຕາມ Gare de Approché ຊິໄປນ້ຳຕົກ ນ້ຳຕົກ La Chute Montmorency ເຂົາກໍພາໄປຕັ້ງແຕ່ Montreal ຮອດ Montmorency 3 ຊົ່ວໂມງເຄິ່ງ ກັບໄປກັບມາເປັນ 6 ຊົ່ວໂມງ ພີ່ນ້ອງ. ເຂົາໄປນຳເຈົ້າໜ້າທີ່ຕຳຫຼວດ ມີລົດຕຳຫຼວດນຳໜ້າ ພີ່ນ້ອງ ແຫ່ຂະບວນພະອົງໄປນະ. ຂ້າພະເຈົ້າບໍ່ແມ່ນມາອ້າງຜົນງານເດ້ນີ້ ເວົ້າຄວາມຈິງເດ້ນີ້ໃຫ້ພີ່ນ້ອງຟັງ. ແລ້ວເຂົາ ຄົນເກເບັກເຂົາກໍກາງເຕັນຮັບຕ້ອນຢູ່ນ້ຳຕົກນັ້ນ ຈັດພາເຂົ້າພານ້ຳຢູ່ນ້ຳຕົກນັ້ນ. ເຈົ້າໜ້າທີ່ເຂົາກໍມາເບິ່ງນຳ ມາເບິ່ງນຳແນ່ ເຂົາຢ້ານລື່ນຢ້ານເຫຼືອແມ່ນບໍ່? ຫຼັງຈາກຂາກັບມາ ຫຼັງຈາກຈົບງານສະເຫຼີມສະຫຼອງຈັດງານຮຽບຮ້ອຍແລ້ວ ກັບ ພະອົງກັບໄປສົ່ງສະໜາມບິນ ເຂົາກໍໄປສົ່ງຈົນຮອດສະໜາມບິນ ເຈົ້າໜ້າທີ່. ເວລາໃບບິນມາ ພີ່ນ້ອງ ຂ້າພະເຈົ້າຕົກໃຈ ຂ້າເບິ່ງແຍງ 38,000 ໂດລາ ພີ່ນ້ອງ. ຕາຍ ກູຊິເອົາເງິນໃສມາຈ່າຍເຂົາ ຂ້າພະເຈົ້າວ່າ. ເຂົາລົງທ້າຍວ່າ N'inquiétez-vous pas, monsieur Suntara ບໍ່ຕ້ອງຕົກໃຈ ຄ່າຈ່າຍຄ່າເຈົ້າໜ້າທີ່ດູແລນີ້ ທາງລັດຖະບານຈ່າຍແລ້ວ 38,000 ໂດລາ ພີ່ນ້ອງ. ລັດຖະບານຈ່າຍໃຫ້ 38,000 ໂດລາ. ພຽງແຕ່ວ່າໜັງສືນີ້ ພວກ vous informez seulement ເຂົາບອກ. ຂ້າພະເຈົ້າວ່າ merci beaucoup ແນ່ thank you very much ພີ່ນ້ອງ. ນີ້ຜົນງານໃນນີ້ນະ ຮະ ບັກແຫຼມທອງ ບັກຫຼີ ມຶງຟັງ ມຶງຊິວ່າເຂົາເປັນຄົນຕົ້ມຕຸນແນວໃດ? ໃຫ້ມຶງຟັງດີໆໄວ້. ຢູ່ນີ້ເຂົາບໍ່ໄດ້ເຮັດໃບຍ້ອງຍໍໃຫ້ດອກ ແຕ່ເຂົາມີໜັງສືຢັ້ງຢືນບຸກຄົນທີ່ສາທາລະນະ ຊ່ອຍສັງຄົມ ຊ່ອຍວັດ ຊ່ອຍວາ ຊ່ອຍສາສະໜາ ສ້າງຕັ້ງສະມາຄົມຂຶ້ນມາດູແລເບິ່ງແຍງກັນ. ຂ້າພະເຈົ້າກໍເປັນປະທານມາຫຼາຍສະມາຄົມ. ຄັນຄົນບໍ່ດີເຂົາຊິໃຫ້ເປັນປະທານບໍ່? ຖາມແດ່ບັກຫຼີ ມຶງໄດ້ເປັນຫຍັງແດ່ບັກຫຼີ? ຂ້າພະເຈົ້າເຄີຍເປັນປະທານສະມາຄົມລາວສຳພັນມາ 10 ກວ່າປີ ພີ່ນ້ອງ. 10 ກວ່າປີ ມາເປັນປະທານສະມາຄົມເພື່ອນລາວອີກ ມາໄດ້ 10 ປີແລ້ວ ດຽວນີ້ກໍໄດ້. ມຶງເປັນຫຍັງບັກຫຼີ ມຶງເປັນຫຍັງ? ສົງໄສບັກສອນໄຊ ສີພັນດອນ ໄປວິສິດມັນຕິ ຢູ່ແວນຄູເວີນັ້ນ ມັນຈັ່ງມາປ່ຽນໃຈພີ່ນ້ອງ ມັນຈະມາສະໜັບສະໜູນບັກເສືອ. ສົງໄສບັກສອນໄຊນີ້ກັບບັກເສືອນີ້ເປັນອັນດຽວກັນແຫຼະ. ຕ້ອງໃຫ້ບັກຫຼີນີ້ມາປົກປ້ອງບັກເສືອຕອນນີ້ນັ້ນ ພີ່ນ້ອງຄິດວ່າຈັ່ງໃດເນາະ? ຂ້າພະເຈົ້າບໍ່ໄດ້ກ່ຽວຂ້ອງກັບບັກສອນໄຊເລີຍ. ດຽວນີ້ຂ້າພະເຈົ້າກຳລັງລາຍງານບັກສອນໄຊ, ຂ້າພະເຈົ້າກຳລັງລາຍງານພວກບັກໜ້າຈືດ, ເອົາວິດີໂອທີ່ມັນໂຄສະນາຊວນເຊື່ອເປັນພາສາລາວ ມາແປໄທເຕິນ ທີ່ວ່າ One Thing to Know ແປໃຫ້, ເອົາ AI ແປໃຫ້. ຂ້າພະເຈົ້າໄປໃຫ້ໝູ່ດັອກເຕີສິດ ບໍ່ຮູ້ວ່າຢູ່ໃສ ແປໃຫ້. ລາວວ່າ ໂອ້ຍ ບໍ່ຕ້ອງແປແລ້ວ AI ມັນແປດີແລ້ວ, ດຽວນີ້ບໍ່ຕ້ອງຍາກແລ້ວ AI ມັນແປດີແລ້ວ ວ່າຊັ້ນ. AI ແປໃຫ້ຖືກຕ້ອງ ວ່າຊັ້ນ. ຂ້າພະເຈົ້າກໍເອົາວິດີໂອນີ້ສົ່ງໄປໃຫ້ພີ່ນ້ອງຢູ່ອາເມລິກາ ໃຫ້ເອົາໄປຫາລັດຖະບານ ວ່າພວກນີ້ມັນເຄື່ອນໄຫວທາງການເມືອງ, ມັນພົວພັນກັບລາວແດງ. ພວກທີ່ເຂົ້າໄປທູດ, ພວກທີ່ເຂົ້າໄປພົບບັກສອນໄຊນັ້ນ ເປັນການເຄື່ອນໄຫວທຳລາຍຄວາມຄິດຈິດໃຈຂອງຄົນລາວນອກ. ມັນເວົ້າຈັ່ງໜຶ່ງປາກມັນ ແລ້ວວິທີປະຕິບັດມັນເຮັດຈັ່ງໜຶ່ງ ບັກສອນໄຊ. ຂ້າພະເຈົ້າສົ່ງໄປແລ້ວ, ຜູ້ໃດຕ້ອງການບອກມາ, ຂ້າພະເຈົ້າຊິສົ່ງໄປໃຫ້. ເອົາວິດີໂອນີ້ໄປກະຈາຍໃຫ້ລັດຖະບານ, ໃຫ້ ICE, ໃຫ້ FBI, ໃຫ້ CIA, ໃຫ້ລັດຖະບານ ພີ່ນ້ອງ. ນີ້ແຫຼະ ໃຫ້ພີ່ນ້ອງເອົາໄປ. ເປັນຫຍັງ? ເອົາໄປຈັດການກັບພວກນີ້. ສະບາຍດີທ່ານຄຳພັນ. ຂ້າພະເຈົ້າເອົາຈິງ. ບໍ່ແມ່ນຂ້າພະເຈົ້າຊິມາເວົ້າລອຍໆປອມໆ ໂນ. ເອົາຈິງ. ຖ້າຢາກເຈີກັນມາໂລດ. ບັກແຫຼມ ບັກໜ້າເປີ້ນ ມາເລີຍ. ມຶງແນ່ມາເລີຍ. ລໍຖ້າຢູ່ເດີ ມາໂລດ. ສູ້ກັນເທິງໃດມາ ມີປັນຍາບໍ່? ຢາກຖາມແດ່ ຢ່າຊິມາໃສ່ຮ້າຍປ້າຍສີ ຢ່າຊິມາສ້າງເລື່ອງຂຶ້ນມາ ເລີ່ມຕົ້ນສ້າງເລື່ອງ ເພື່ອເປົ້າໝາຍຄືຫຍັງ? ຄືຊິເພື່ອເຊບບັກເສືອ ເຊບບັກເສືອ ເຊບມັນກໍບໍ່ໄດ້ແລ້ວ ເພາະບັກເສືອລະເມີດສິດທິ. ໃຜກໍເຫັນຄລິບບັກເສືອ ວິດີໂອຂອງບັກເສືອອອກມາ ມຶງເຊົາຫຼືບໍ່ເຊົາ ອີບີ? ຄັນມຶງບໍ່ເຊົາ ກູດຽວນີ້ເອົາເຈົ້າໜ້າທີ່ຫາພໍ່ຫາແມ່ມຶງ ຊີ້ເປົ້າໝາຍເຮືອນນາງບີຢູ່ໃສ ມີຈັກຫຼັງຢູ່ໃສ ພໍ່ແມ່ມັນຢູ່ໃສ. ນາງບີກໍມາລົມກັບຂ້າພະເຈົ້າ ບໍ່ຕ້ອງຕົກໃຈບີ ພໍ່ລຸງຊິຈັດການໃຫ້. ດຽວນີ້ນາງບີລາວກໍຊິເບົາໃຈແລ້ວ. ລາວບໍ່ໄດ້ມີປາກມີສຽງກັບບັກນີ້ ລາວຢູ່ທາງເຮັດໜ້າທີ່ລາວແລ້ວ. ຂອບໃຈເດີຫຼານເດີ ເຮັດໜ້າທີ່ຂອງເຈົ້າໄປບີເອີຍ. ເຈົ້າບໍ່ຕ້ອງໄປສົນກັບບັກເສືອ ເຈົ້າບໍ່ຕ້ອງໄປສົນກັບບັກໃດ ເຈົ້າບໍ່ຕ້ອງໄປສົນກັບບັກແຫຼງທອງເຖົ້າອັນນີ້. ດຽວມັນຊິຄິດບໍ່ດີກັບເຈົ້າໄດ໋ ບັກແຫຼງທອງເຖົ້ານີ້ນະ. ມັນເຫັນໜ້າດີໆ ໜ້າຕາດີໆນີ້ ມັນອ່ອຍໃສ່ໂລດໄດ໋ ບັກນີ້ນະ. ລະວັງມັນໄດ໋ ມັນລັກເມຍເຂົາເດ້ ບັກນີ້ນະ. ບັກຂະໂມຍບັກໂຈນຕ້ອງຈັບ ປະກາດຈັບໂຈນລັກເມຍເຂົາ. ລະວັງເດ້ ອາມິໂກເອີຍ ຢ່າໃຫ້ມັນໃກ້ເດ້ ບັກນີ້ໄດ໋. ຍາມເຮົາບໍ່ຢູ່ມັນລັກເມຍໄດ໋ ພີ່ນ້ອງເອີຍ ມັນບໍ່ລັກແນວອື່ນເດ້ ບັກນີ້ນະ. ໄປຫາຜູ້ໃດມັນກໍຊິລັກແຕ່ເມຍເຂົາ. ເມຍຜູ້ໃດງາມໆ ມັນກໍຊິໄປລັກ ມັນຊິໄປອ່ອຍເດ້ ພີ່ນ້ອງເອີຍ. ເພິ່ນກໍອ້າງວ່າ ເພິ່ນເວົ້າກັບເຂົາວ່າ ຂ້ອຍຫຼໍ່ເດ້ ເພິ່ນວ່າ. ຂ້ອຍມີສະເໜ່ເດ້ ຜູ້ສາວຕິດຂ້ອຍເດ້ ເພິ່ນວ່າ. ໂອ້ຍ ບັກຜີບ້າ ບັກເວນ 500 ບັກນັກຕໍ່ສູ້ຈອມປອມ ບັກອັນເອົາທຸງຊ້າງສາມຫົວມາງຸ້ມຫົວໄວ້ເພື່ອຊິຫາກິນ. ໂອ້ຍ ຫາວ່າກິນບໍ່ຂຶ້ນ ພີ່ນ້ອງເອີຍ. ອັນນັ້ນບໍ່ກ່ຽວດອກ. ມັນຊິເວົ້າແນວໃດກໍມັນເວົ້າ. ມັນເວົ້າໄປໂລດ ມັນບໍ່ກ່ຽວ. ຂ້າພະເຈົ້າກໍບໍ່ໄດ້ເປັນອີ່ຫຍັງກັບໂຈເຊັບ ຂ້າພະເຈົ້າຄືເວົ້ານັ້ນແຫຼະ. ຂ້າພະເຈົ້າກໍປົກປ້ອງຄົນ ຂ້າພະເຈົ້າບໍ່ໄດ້ປົກປ້ອງອັນນັ້ນ ປົກປ້ອງສິດທິ. ຄືນາງອັນ ນາງໝວຍ ເອົາຄົນມາລອບຂ້າໂຈເຊັບນີ້ນະ. ອັນນີ້ຂ້າພະເຈົ້າກໍບອກແລ້ວ ນາງໝວຍເປັນເຫຍື່ອລໍ້. ສານຝຣັ່ງເສດ ເຂົາກໍຕ້ອງເອົານາງໝວຍນີ້ເປັນພະຍານ. ເຂົາຮ້ອງວ່າ témoin oculaire ເປັນພະຍານ. ນາງໝວຍຕ້ອງຮູ້ເຫັນເປັນໃຈ ພີ່ນ້ອງ. ນາງໝວຍມານັ້ນ ມາຊີ້ເປົ້າວ່າແມ່ນແທ້ບໍ່ ແລະ ມາເປັນເຫຍື່ອລໍ້. ພີ່ນ້ອງຮູ້ຈັກບໍ່ ເຂົາຊິເອົານົກກະຈ້າວບ້ານເຮົາ ເຂົາກໍຕ້ອງເອົາໜູໄປຜູກໃສ່ ແລ້ວເອົາຕັງໄປໃສ່. ນົກກະຈ້າວມາ ມັນກໍຕິດຕາບວາບ ວາບວາບ ວາບວາບ. ແຕ່ເດຊະບຸນ ບັກໂຈເຊັບບໍ່ຕາຍ ມັນເດຊະບຸນອັນນີ້ນະ ມັນບໍ່ເປັນຫຍັງ ລອດຕາຍມາໄດ້. ກໍຫວັງວ່າມັນຊິມີບົດຮຽນຂອງມັນ. ເດັກທີ່ບໍ່ຮູ້ຈັກ ບໍ່ຈັກໃຕ້ຈັກເໜືອກະ ເຮົາກະໂຜດເອົາຕົວະ. ຂ້າພະເຈົ້າບໍ່ໄດ້ເປັນສັດຕູມັນ ແຕ່ມັນຢາກດື້ໜ້ອຍໜຶ່ງ ໝໍນີ້ມັນບໍ່ຢາກຟັງຜູ້ໃດ. ມັນກໍເປັນເລື່ອງຂອງມັນ. ແຕ່ວ່າຝຣັ່ງເສດເຂົາມີກົດໝາຍເດ້. ປະເທດຝຣັ່ງເສດເຂົາມີກົດໝາຍຝຣັ່ງເສດ ມີ article ຫຼາຍ article ຂ້າພະເຈົ້າເບິ່ງແລ້ວນີ້ ມັນມີ article ມັນມີຈັກມາດຕາ. ນີ້ ມັນມີຫຼາຍມາດຕາ ພີ່ນ້ອງ. Tentative d'assassinat, fait commis le 14 juin 2025 à Pau, prévu par article 221 3 AN1, article 221 trait 1, article 132 trait 72, code pénal, code pénal ພີ່ນ້ອງ. ດັ່ງນັ້ນເຂົາມີ article ຫຼາຍ article ກົດໝາຍເຂົາມີຫຼາຍຂໍ້ທີ່ເຂົາຈະຈັດການກັບພວກສົມຮູ້ຮ່ວມຄິດ ກັບຜູ້ທີ່ວາງແຜນຄາດຕະກຳ ກັບຜູ້ທີ່ຈ້າງວານ ພີ່ນ້ອງ. ດັ່ງນັ້ນມັນຈະສໍ່ເຂົ້າໄປເຖິງເສດຖີລູກຄຳໄຕ ສີພັນດອນ ມັນຕ້ອງໄປເຖິງແນ່ນອນ. ນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງເຂົ້າໃຈໄວ້ໂລດ ເຮົາຢູ່ໃນຂ້າງທີ່ຖືກຕ້ອງ ເຮົາບໍ່ໄດ້ໄປຄຽດຊັງບຸກຄົນ. ແມ້ຕັ້ງແຕ່ບັກແຫຼມທອງນີ້ນະ ຂ້າພະເຈົ້າກໍບໍ່ເຄີຍຄຽດຊັງສ່ວນຕົວ ຂ້າພະເຈົ້າບໍ່ໄດ້ເປັນສັດຕູສ່ວນຕົວກັບບັກແຫຼມທອງເດີ. ແຕ່ຢ່າມາ